ໂອ້ ລົດເມທ່າງ່ອນນີ້ແລ່ນ ບາງມື້ເພິ່ນກໍແລ່ນເຂົ້າມາທາງນີ້ ຕົວນີ້ ເສັ້ນທາງໄປບ້ານພູຄຳນີ້ ພີ່ນ້ອງເອີຍ. ບ້ານພູຄຳທ່າງ່ອນ ເບື້ອງຊ້າຍເຮົາກໍເປັນສະຖາບັນການເມືອງເນາະ ທິດສະດີການເມືອງ ກຳແພງຂອງເພິ່ນນີ້ແຫຼະ ຫຼັງໃຫຍ່ໆນີ້ແຫຼະ ຢູ່ທາງດ້ານຂ້າງຂອງທິດສະດີການເມືອງ ພີ່ນ້ອງ. ເສັ້ນທາງທີ່ຈະແລ່ນເຂົ້າໄປຫາບ້ານພູຄຳ ສ່ວນບ້ານພູຄຳນີ້ຈະໄປໄດ້ສອງເສັ້ນທາງນີ້ ພີ່ນ້ອງ. ເຮົາຈະແລ່ນໄປຊື່ພຸ້ນກໍໄດ້ ຫຼືເຮົາຈະລ້ຽວຊ້າຍ. ມື້ນີ້ຈະພາທຸກທ່ານລ້ຽວຊ້າຍໄປທາງກະເສດນາບົງ ໂຮງຮຽນ ບໍ່ແມ່ນກະເສດນາບົງ ໂຮງຮຽນຊົນລະປະທານ ໂຮງຮຽນຊົນລະປະທານ ເຂດບ້ານທ່າງ່ອນເນາະ ພີ່ນ້ອງ. ເຂດທິດສະດີການເມືອງນີ້ແຫຼະ. ທາງເສັ້ນນີ້ເພິ່ນກໍປູເບຕົງມາແລ້ວ ໄປໄດ້ເປັນປີປາຍແລ້ວແຫຼະ ສວຍງາມເລີຍ. ອັນເດ ປ້າຍຂອງກະຊວງກະສິກຳ ວິທະຍາໄລຊົນລະປະທານທ່າງ່ອນ. ດຽວຂໍຊູມເບິ່ງກ່ອນໜ້ອຍໜຶ່ງເດ. ແຕ່ເຮົາກໍມາສ່ຳນີ້ກໍຮູ້ແລ້ວເນາະ ເຂົ້າໄປກໍເປັນທາງເບຕົງທັງໝົດເລີຍເດ້. ເພິ່ນເຮັດໃໝ່ສວຍງາມເລີຍ. ສ່ວນເສັ້ນທາງນີ້ກໍແລ່ນໄປສອດກັບບ້ານພູຄຳໄດ້ຄືກັນ. ສຳລັບທາງເສັ້ນນີ້ນີ້ ປູເບຕົງ ຕີເສັ້ນຈະລາຈອນ ໄຟເຍືອງທາງ ຮຽບຮ້ອຍ. ສວຍງາມເລີຍທາງເສັ້ນນີ້. ຈາກນີ້ໄປເຮົາຈະໄປເຈີຕາແສງທ່າງ່ອນກ່ອນ. ຈຸດນີ້ ຈຸດຕາແສງທ່າງ່ອນ ຢູ່ທາງດ້ານກ້ຳຂວາມືຈະເຫັນປ້າຍ ພີ່ນ້ອງ. ດຽວຄລິບວິດີໂອນີ້ກັບຂ້າພະເຈົ້າຈະພາທຸກທ່ານໄປແລ່ນໄປສອດ ໄປເສັ້ນໜອງເຊື່ອມນະ ພີ່ນ້ອງ. ໜອງເຊື່ອມ ເສັ້ນທີ່ວ່າ ຫໍພິພິທະພາບສິລະປະລາວຫັ້ນນະ ຫໍພິພິທະພັນສິລະປະລາວເອີຍ. ນີ້ເດ້ ຕາແສງທ່າງ່ອນນະ ພີ່ນ້ອງ. ເດ້ ຂໍຊູມເບິ່ງກ່ອນ ປ້າຍກ່ອນໜ້ອຍໜຶ່ງ. ຢູ່ຈຸດນີ້ເດີ ຕາແສງທ່າງ່ອນ ຢູ່ເຂດ ຢູ່ກຸ່ມ ຢູ່ໃນຂອບເຂດບ້ານພູຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ພີ່ນ້ອງ. ຢູ່ຈຸດນີ້ເນາະ ສຳລັບຕາແສງທ່າງ່ອນ ມາໄດ້ສອງທາງ. ເດ້ ເພາະວ່າອັນນ່າ ຫໍພິພິທະພັນສິລະປະລາວ ທີ່ວ່າແລ່ນໄປຫາໜອງເຊື່ອມນີ້ ໄປໄດ້ອີກເສັ້ນທາງນີ້ ກໍອີກເສັ້ນທາງໜຶ່ງທີ່ສາມາດລັດໄປໄດ້. ຈຸດນີ້ກໍຄືໂຮງງານສະບູຝຸ່ນລາວບໍລິສຸດ. ຕໍ່ມາໜ້ອຍໜຶ່ງເນາະ ຕໍ່ຈາກຕາແສງມາໜ້ອຍໜຶ່ງກໍຈະເຫັນ ເສັ້ນທາງເສັ້ນນີ້ເພິ່ນກໍເຮັດຮຽບຮ້ອຍໄປຄືກັນແລ້ວ ທາງປູຄອນກຣີດສວຍງາມ. ຫຼັງຈາກນີ້ຕໍ່ໄປກໍຈະເປັນໂຮງງານຫົວອາຫານ ໂຮງງານ CP CP ລາວຈຳກັດຫັ້ນນະ ກ່ຽວກັບຫົວອາຫານຕ່າງໆ ຢູ່ເບື້ອງຊ້າຍມືທີ່ເຮົາໄປ. ເສັ້ນທາງ ມາເວົ້າພື້ນເສັ້ນທາງທີ່ວ່າຊິແລ່ນໄປຫາໜອງເຊື່ອມຈຸດນີ້ນີ້ກະ ຜ່ານມາກະເປັນປ່າເປັນດົງຫັ້ນແຫຼະພີ່ນ້ອງ, ແຕ່ມື້ນີ້ຂ້າພະເຈົ້າຈະພາທຸກທ່ານໄປເບິ່ງໃນປັດຈຸບັນ ຊ່ວງທ້າຍເດືອນສິງຫາ ປີ 2026 ອີກເທື່ອໜຶ່ງວ່າເພິ່ນໄປງ່າຍມາງ່າຍບໍ່ຫັ້ນນະ, ແຕ່ທີ່ຮູ້ວ່າເປັນທາງດິນແດງເດ້. ໃນປັດຈຸບັນນີ້ເພິ່ນຍັງບໍ່ທັນໄດ້ມີການປັບປຸງເທື່ອ, ມັນເປັນທາງດິນແດງ. ແຕ່ວ່າສາມາດແລ່ນສອດໄປຫາບ້ານອຸດົມພົນ ລາດຄວາຍຕ່າງໆໄດ້ເນາະ. ເດ ຈຸດນີ້ກະເປັນຫ້ອງການບ້ານ ໂຮງງານກ່ຽວກັບຜະລິດຫົວອາຫານ ຢູ່ເຂດບ້ານພູຄຳ ເມືອງໄຊທານີເຮົາຄືກັນ. ເພິ່ນກະຜະລິດຢູ່ທຸກມື້ທຸກເວລາ ກາງເວັນກາງຄືນເລີຍແຫຼະເດ. ບໍລິສັດ CP ລາວຈຳກັດ. ອັນນີ້ທາງປະຕູຂອງເພິ່ນເນາະ ທາງເຂົ້າ. ແລ່ນຊື່ໄປກໍຈະໄປບ້ານແກ້ງໄຄ້ ທ່າສົມມໍ ພີ່ນ້ອງ, ແລ່ນຊື່ລົງໄປ ວູ້ ລົງຄ້ອຍໄປ. ແຕ່ມື້ນີ້ຂ້າພະເຈົ້າຈະພາທຸກທ່ານລັດໄປທາງເສັ້ນນີ້ເນາະ, ມາຮອດວັດບ້ານພູຄຳນີ້ກໍຈະລ້ຽວຂວາໄປທາງດ້ານນີ້ເລີຍ, ເພາະເສັ້ນທາງນີ້ສາມາດແລ່ນລັດສອດໄປຫາໜອງເຊື່ອມໄດ້ຄືກັນ. ແລ້ວກໍຈະລ້ຽວເຫັນຫໍພິພິທະພັນເດັ່ນຕະການຢູ່ຂ້າງໜອງເຊື່ອມເລີຍແຫຼະ. ດຽວເຮົາຈະພາທຸກທ່ານໄປເບິ່ງ ໄປເບິ່ງທາງອີກທາງໜຶ່ງເນາະ ທີ່ສາມາດລັດໄປຫາໜອງເຊື່ອມໄດ້ ທາງດຶກດຳບັນ ທາງແຕ່ເກົ່າແຕ່ແກ່ແຕ່ກ່ອນພຸ້ນລະຫວາ ແຕ່ປູ່ຍ່າຕາຍາຍເຮົາພາທ່ຽວພາເລາະໄປ ນຳປ່ານຳດົງນຳໜອງ ເວລາໄປຫາຢູ່ຫາກິນປະມານນັ້ນຫັ້ນນະ. ເສັ້ນທາງກໍຈະແລ່ນມາລຽບກັບກຳແພງວັດນີ້ເລີຍເດ້. ຈະເປັນທາງດິນທັງໝົດແຫຼະ ດິນລັກສະນະນີ້ແຫຼະ. ກະຜ່ານມາກະບາງປີກະໄປລຳບາກຢູ່ເດ້ ຊ່ວງຝົນນີ້ມັນຈະຫຼົ່ມເນາະ, ແຕ່ບາງປີນີ້ຈັກຈະເປັນແນວໃດ. ລົດມາ ດຽວຂໍຫຼົບລົດເພິ່ນກ່ອນແປັບໜຶ່ງ. ໂອເຄ. ປີທີ່ແລ້ວເນາະ ປີທີ່ແລ້ວນີ້ຂ້າພະເຈົ້າມານີ້ຫຼົງມາ ຄິດວ່າແຕ່ມັນຊິໄປງ່າຍ ໂອ້ຍ ໄປລຳບາກຫຼາຍ. ມັນເປັນຮ່ອງລົດໃຫຍ່ແລ່ນ ແລ້ວກະລົ້ມຈົມ. ແຕ່ວ່າປີນີ້ໄດ້ຍິນຂ່າວ ຄົນສົ່ງຂ່າວມາບອກວ່າໄປງ່າຍແລ້ວວ່າຊັ້ນເດ ເພິ່ນເອົາດິນລູກລັງມາຖົມແລ້ວ. ຂ້າພະເຈົ້າກໍເລີຍຢາກມາເຫັນດ້ວຍຕົວຈິງ ເພາະວ່າບໍ່ອີ່ຫຼີ ຂ້າພະເຈົ້າເອງກໍຍັງບໍ່ໄດ້ທ່ຽວທາງເສັ້ນນີ້ເນາະ. ສ່ວນຫຼາຍຈະໄປແຕ່ທາງລາດຢາງ ທາງໃຫຍ່ ທາງເສັ້ນທາງໝາຍເລກ 10 ພຸ້ນເນາະ ທາງງ່ອນໂນນສະອາດ ໄປແບບນັ້ນເນາະ. ບັດນີ້ກໍເລີຍມີຄວາມສົນໃຈວ່າທາງເສັ້ນນີ້ເນາະ ເປັນທາງອີກທາງໜຶ່ງ ທາງລັດຫັ້ນນະ ທີ່ວ່າມັນໄປຊື່ ແຕ່ວ່າທາງມັນອາດຈະລຳບາກ ເປັນທາງແບບນີ້ ກໍເລີຍພາທຸກທ່ານມາເບິ່ງໃນປັດຈຸບັນອີກທີໜຶ່ງ. ປະມານ 4 ຫຼື 5 ປີໃຫ້ຫຼັງນີ້ ຈະບໍ່ເຫັນມີເຮືອນຈັກຫຼັງເລີຍແຫຼະພີ່ນ້ອງ ຈຸດນີ້ນະ. ແຕ່ວ່າປີທີ່ແລ້ວນີ້ຂ້າພະເຈົ້າມາກໍຈະເລີ່ມເຫັນເປັນຫຼາຍຫຼັງແລ້ວເດ້ ແຕ່ວ່າທາງກໍອາດຈະບໍ່ດີຍາມຝົນ. ແຕ່ວ່າປີນີ້ໄປເບິ່ງອີກທີໜຶ່ງກ່ອນເດ້. ສັງເກດເຫັນບໍ່? ແມ່ນຄືຂ້າພະເຈົ້າເວົ້າໄດ້ເດ້ ເພີ່ມເຕີມມາບາງປີນີ້ເດ້ຫັ້ນ ເຮືອນແຕ່ລະຫຼັງ ດິນກະມີຜູ້ຢາກຂາຍ ຜູ້ມາຈັບຈອງ ຜູ້ມາຊື້ ແລ້ວກະປຸກສ້າງໄປກະບໍ່ໜ້ອຍເດ້. ເລີ່ມເປັນບ້ານເປັນເຮືອນໝົດແລ້ວເດ້ ທາງເສັ້ນນີ້. ຄົນໃນພື້ນທີ່ນີ້ເພິ່ນເອີ້ນອີກຢ່າງໜຶ່ງ ເພິ່ນວ່າເຂດປາໄລເທີບ ເພິ່ນວ່າຊັ້ນເດ້. ກໍບໍ່ເຂົ້າໃຈຄວາມໝາຍຄຳວ່າປາໄລເທີບດອກ ຂ້າພະເຈົ້າເອງກໍໄດ້ ເພິ່ນພາເອີ້ນ ເປັນທາງລັດໄປຫາໜອງເຊື່ອມ ທີ່ວ່າເມື່ອກ່ອນນີ້ກະພໍ່ແມ່ປະຊາຊົນຢູ່ເຂດບ້ານ ບໍ່ວ່າແຕ່ບ້ານພູຄຳ ບ້ານທ່າງ່ອນເຮົາພຸ້ນແຫຼະ ກໍຍັງມາຫາຢູ່ຫາກິນຫັ້ນນະ. ເພິ່ນຈະໃຊ້ທາງເສັ້ນນີ້ຄືກັນ ເປັນທາງລັດທີ່ວ່າລົງໄປຫາໜອງນ້ຳ. ໂອ້ ດີຄືຄວາມເພິ່ນເວົ້າແທ້ເດ້ນີ້. ກໍພໍໄປໄດ້ຫັ້ນນະ ເຖິງຈະເປັນທາງລູກລັງ ແຕ່ວ່າກະບໍ່ມີຂຸມໃຫຍ່ ບໍ່ມີບວກ ບໍ່ມີຮ່ອງນ້ຳ. ເດ ໄປອີກຈັກໜ້ອຍກ່ອນ. ໂອ້ ເຫັນບໍ່ ເຮືອນຫຼັງນີ້ແຫຼະພີ່ນ້ອງ. ອໍ ເຫັນບໍ່ ຢູ່ຈັ່ງຊີ້ນີ້ກໍຢ່າວ່າເດີ ເຮືອນຫຼັງບັກໃຫຍ່ ຫຼັງບັກງາມພຸ້ນເດ້. ເລີ່ມຂະຫຍັບຂະຫຍາຍກິດຈະການ ບາງຄົນກະປັນໃຫ້ລູກໃຫ້ຫຼານອອກເຮືອນອອກຊານ ແຍກໂຕມາຢູ່ຕາມຈຸດຕ່າງໆ ນຳຮົ້ວນຳສວນແບບຊີ້ແຫຼະ ນຳດິນ ດິນຄັງ ດິນອັນນີ້ ເລີ່ມພັດທະນາໄປເລື້ອຍແລ້ວພີ່ນ້ອງເອີຍ. ຂ້າພະເຈົ້າສັງເກດເຫັນໄລຍະທີ່ 2-3 ປີມານີ້ ຮູ້ສຶກວ່າການພັດທະນາ ການຂະຫຍາຍຕົວຂອງຄົນລະເຮືອນນີ້ຫຼາຍເດ້. ຜູ້ໃດກໍຕໍ່ເຕີມ ຫຼື ສ້າງບ້ານແປງເຮືອນນີ້ຫຼາຍ ແຍກຄອບແຍກຄົວນີ້ເຕັມເລີຍເຂດນີ້. ນີ້ ຊຸມກັນຢູ່ທາງດ້ານນັ້ນກໍມີ. ໂອ້ ດີຢູ່ເດ້ນີ້ ຈຸດນີ້ແຫຼະຈຸດສຳຄັນເລີຍພີ່ນ້ອງເອີຍ. ປີທີ່ແລ້ວຂ້າພະເຈົ້າມາຫັ້ນນະ ໄປເກືອບບໍ່ໄດ້ນະ. ຕ້ອງໄດ້ເອົາ ຈອດລົດຈັກນີ້ຕ້ອງຄ່ອຍໆປະຄອງໄປ ເພາະວ່າມັນລົ້ມ ແລ້ວກະມັນຈະເຫຼືອແຕ່ຮ່ອງທາງຕີນລົດນ້ອຍໆ. ລົດໃຫຍ່ຖືວ່າຄັນບໍ່ແຮງອີ່ຫຼີກໍຢາກຄາພຸ້ນແຫຼະ ລົດໃຫຍ່ຫັ້ນນະ. ລົດຈັກນີ້ຕ້ອງໄດ້ຄ່ອຍຈູງໄປບາງຈຸດເດ້. ຈຸດນີ້ແຫຼະໄປຍາກຄືຫຍັງນີ້ເດ້. ໃນປັດຈຸບັນນີ້ ໂອ້ ດີຄືຄວາມເພິ່ນວ່າເດ້. ເຮືອນຫຼັງບັກໃຫຍ່ເລີຍນະພີ່ນ້ອງ. ໂອ້ໂທ້ ມີເຮືອນຫຼາຍຫຼັງແລ້ວເດ້ນີ້. ໄປງ່າຍຄືຄວາມເພິ່ນເວົ້າແທ້ເດ້. ເປັນທາງແບບດິນແດງ ດິນລູກລັງ. ໂອ້ໂຫ ພຸ້ນກຳແພງ ບາງຄົນເພິ່ນກະເຮັດກຳແພງເຮືອນໄວ້ແບບນີ້ເລີຍ. ເຖິງອາດຈະບໍ່ທັນໄດ້ຢູ່ ແຕ່ວ່າເຮັດກຳແພງເປັນສ່ວນໄວ້ ເພື່ອປ້ອງກັນການບຸກລຸກຂອງຄົນບໍ່ຫວັງດີ ປະມານນັ້ນມັ້ງ. ຂອບເຂດດິນເພິ່ນ ເພິ່ນກະເຮັດຮົ້ວເຮັດກຳແພງໄວ້ເນາະ. ເດ ແລ່ນເລາະລຽບໄປແບບນີ້ແຫຼະພີ່ນ້ອງ ທາງແຕ່ດັ້ງແຕ່ເດີມເລີຍແຫຼະ. ດຽວແລ່ນໄປຈັກໜ່ອຍ ຮູ້ສຶກວ່າຈະໃກ້ຈະຮອດແລ້ວເດ້. ວິດໂຄ້ງນີ້ໄປກໍຈະເຂົ້າສູ່ໜອງເຊື່ອມແລ້ວ. ເພາະວ່າຂ້າພະເຈົ້າກໍພໍຈະຈື່ຢູ່ນະ ແລວເກົ່າມັນນີ້ນະ. ເມື່ອກ່ອນນີ້ກໍປະມານບໍ່ແມ່ນ 4-5 ປີດອກ ກວ່ານັ້ນ 7-8 ປີ ຫຼື 10 ປີທີ່ແລ້ວແຫຼະ ຂ້າພະເຈົ້າກໍຍັງໄດ້ມາອາໄສໜອງເຊື່ອມນີ້ເດ້ ເປັນຈຸດທີ່ວ່າຫາຢູ່ຫາກິນ ມາຫວ່ານແຫບໍ ມາງົມຫອຍແບບປະເພດນັ້ນນະ. ເມື່ອກ່ອນນີ້ຂ້າພະເຈົ້າຍັງເຄີຍມາງົມຫອຍຢູ່ຈຸດນີ້ເດ້ ຫອຍຈູບຫັ້ນນະ ງົມແລ້ວໄປຂາຍ. ສະໄໝແຕ່ວ່າພໍ່ເຖົ້າຍັງມີຊີວິດຢູ່ຫັ້ນນະ ເຫັນພໍ່ເຖົ້າເພິ່ນງົມກໍເລີຍມາຊ່ວຍເພິ່ນ. ມາງົມຫອຍ ງົມຫອຍຈູບ ໂອ້ ເອົາ ຖ້າແນມວ່າເຮົາງົມຂຶ້ນມາໄດ້ຫັ້ນນະ ໄດ້ຂາຍດີພີ່ນ້ອງເອີຍ ຫອຍຈູບກໍໄດ້. ໂອ້ ທາງຢູ່ນີ້ນີ້ຖືວ່າເປັນທາງດັ້ງທາງເດີມເລີຍນີ້ເດ້. ຫວ່ານແຫພີ່ນ້ອງ ປານິນ ປານ້ອຍໆ ປາຂາວ ນີ້ ນີ້ເຈີແລ້ວ. ໂອ້ ພີ່ນ້ອງເອີຍ ເຫັນບໍ່? ດຽວຂໍຊູມເບິ່ງຈຸດນີ້ກ່ອນເດີ. ຫໍພິພິທະພັນນະ ຫໍພິພິທະພັນສິລະປະລາວນະ ເຫັນບໍ່ພີ່ນ້ອງ? ງາມແທ້ໆເດ້ ຢູ່ນຳຕາຝັ່ງ ຫຼຽວໄປແບບຊີ້ນີ້ ໂອ້ ປານລາຊະວັງເລີຍແຫຼະ. ຄວາມງາມ ເຮົາກໍຢູ່ອີກຟາກຝັ່ງໜຶ່ງພີ້ເດ້ ເຮົານະ ໃນປັດຈຸບັນນີ້ ຈຸດທີ່ເຮົາຢູ່ຢູ່ນີ້ນະ. ໄປຕໍ່ອີກຈັກໜ້ອຍໜຶ່ງກ່ອນພີ່ນ້ອງ ໄປຢູ່ຍ່ານກາງ ແລ້ວກໍຈັ່ງຊູມເບິ່ງອີກຈຸດໜຶ່ງກ່ອນ. ທາງຄັນຄູ ກັ້ນ ຄັນຄູຕົວນີ້ຈະເປັນກັ້ນ ກ່ຽວກັບອ່າງເກັບນ້ຳຂອງໜອງເຊື່ອມນີ້ນະ ທີ່ວ່າເພິ່ນເຮັດປະຕູນ້ຳ ແລ້ວກໍປ່ອຍລົງໄປເຮັດນາ ເຮັດນາຢູ່ເຂດນາທົ່ງຮາບພຸ້ນລະຫວາ. ເພິ່ນກໍເຮັດເປັນຄັນຄູ ຖືວ່າຄັນຄູຕົວນີ້ກໍ ຈັກວ່າເປັນຄັນຄູດັ້ງເດີມກໍວ່າໄດ້ແຫຼະ. ຕັ້ງແຕ່ສະໄໝຂ້າພະເຈົ້າມາຢູ່ລາວໄດ້ປະມານ 30 ກວ່າປີນີ້ ກໍປາກົດວ່າຈະເຫັນເລີຍເດ້. ເຫັນຄັນຄູຈະເປັນລັກສະນະນີ້ແຫຼະ ລັກສະນະເດີມໆ ຍັງຢູ່ຄືເກົ່າພີ່ນ້ອງເອີຍ. ຖ້າວ່າທ່ານໃດເຄີຍໄດ້ມາເຂດນີ້ນີ້ ຄືຊິຮູ້ຈັກດີ. ຍັງຢູ່ໃນສະພາບເກົ່າ ກໍຍັງໃຊ້ການໄດ້ພໍໄປພໍມາຫັ້ນແຫຼະ. ລົດຈັກລົດໃຫຍ່ກໍພໍໄປໄດ້. ບາງເທື່ອວ່າມີ FC ທ່ານໃດທີ່ວ່າເຄີຍມາຫັ້ນນະ ຢາກຮູ້ຢາກເຫັນວ່າໃນປັດຈຸບັນ ຄັນຄູ ຄູກັ້ນນ້ຳເຂດໜອງເຊື່ອມຈຸດນີ້ນີ້ຍັງປ່ຽນສະພາບບໍ່ຫັ້ນນະ. ບັດມາ ຂ້າພະເຈົ້າມາແບບຊີ້ນີ້ກໍໄດ້ຮູ້ແລ້ວວ່າ ເພິ່ນກໍຍັງຢູ່ໃນສະພາບເດີມຢູ່ ປະມານນັ້ນ. ເຖິງຊິຜ່ານໄປແລ້ວເປັນເວລາ 30 ຫຼື 40 ປີເນາະ ກ່ອນໜ້າທີ່ວ່າຂ້າພະເຈົ້າຈະມາຢູ່ລາວນີ້ນະ. ໂອ້ຍ ຈຸດນີ້ນະພີ່ນ້ອງ ຂໍເບິ່ງອີກຈັກແປັບໜຶ່ງກ່ອນ. ແປ້ນຈ້າງປາງ ໂອ້ ດຽວໄປເບິ່ງທາງໜ້າກ່ອນ. ເພິ່ນ ປາດໂທ້ ທີມງານເພິ່ນຕຶກເບັດພີ່ນ້ອງ ປາດໂທ້ ໂອ້ ເພິ່ນຊິດເບັດ ສົງໄສວ່າອາດຈະໄດ້ປາເດ້ນີ້ ຈຸດນີ້ນະ ມາເປັນທີມເລີຍ ຊິດເບັດ. ດຽວຂໍແລ່ນລົດໄປຫັ້ນ ແລ້ວກໍຊູມເບິ່ງເພິ່ນກ່ອນແປັບໜຶ່ງ. ນີ້ ເຫັນບໍ່? ໂອ້ ນ້ຳລົມແມ ລົມພັດນ້ຳໂວຍໂວນໂວນວ່າ ຢູ່ຈຸດນີ້ກໍເຫັນຄືກັນເດ້ ເດ້ ເດັ່ນຕະການຄືກັນຢູ່ຈຸດນີ້ນະ ສຳລັບຫໍພິພິທະພັນສິລະປະລາວ. ນີ້ ຈຸດນີ້ເພິ່ນກະຊິດເບັດ ໂອ້ ເປັນທີມເລີຍເດ້ພີ່ນ້ອງ ທີມຊິດເບັດເພິ່ນ ໄດ້ເດ້ພີ່ນ້ອງ ປາຢູ່ໜອງເຊື່ອມນີ້ ຕົກເປັນໝື່ນກໍຍັງມີນະ ບໍ່ແມ່ນເວົ້າແທ້ເດ້ ບໍ່ແມ່ນຕັ້ງເວົ້າເດ້ ແທ້ເດ້ ເຫັນເພິ່ນໄດ້ຫັ້ນນະ ໂຕລະ 4-5 ໂລ ຫຼືໂຕລະ 10 ໂລແບບນີ້ນະ. ປາໄນບໍ ປານິນໂຕໃຫຍ່ໆຫັ້ນນະ ມັນເປັນໜອງຫຼາຍສິບປີຜ່ານມາເລີຍເນາະ ໜອງເຊື່ອມບໍ່ເຄີຍແຫ້ງຈັກເທື່ອເດ້ ເປັນອ່າງເກັບນ້ຳ. ຊຽນທີ່ວ່າເພິ່ນນັກຊິດເບັດຫັ້ນນະ ຂ້າພະເຈົ້າມາກໍເຈີເລື້ອຍແບບນີ້ແຫຼະ ເຫັນຢູ່ຕະຫຼອດເດ້. ແຕ່ລະເທື່ອທີ່ວ່າຜ່ານມາແຕ່ລະປີຫັ້ນນະ ກໍຈະເປັນຈຸດທີ່ເຂົາເຈົ້າມັກດອກ ມັນຈະເປັນຍາວເລີຍ ມັກຕຶກຈຸດໃດກໍໄດ້ ຖືວ່າທຳເລກໍດີໆເດ້ ຈຸດນີ້ນະ ເໝາະສົມຢູ່. ຜູ້ໃດວ່າມັກກ່ຽວກັບການກິລາຊິດເບັດຫັ້ນນະ ກໍພໍໄດ້ນັ້ນຂອງເພິ່ນຢູ່ເດ້ ເພິ່ນມາຢູ່ຄືເລື້ອຍນີ້ ກໍສະແດງວ່າມັນກະ ເພິ່ນກໍໄດ້ຢູ່ຫັ້ນນະ. ໂອ້ຍ ນ້ຳນະກວ້າງຂວາງ. ຊ່ວງນີ້ນີ້ກະຢາກມີລົມວອຍໆແດ່. ຊ່ວງນີ້ກະຊ່ວງຝົນໆນີ້ເດ້ ຝົນຫາກະຢຸດໄປບໍ່ກີ່ມື້ນີ້ເດ້ ຊ່ວງນີ້ ຊ່ວງທ້າຍເດືອນສິງຫານີ້ນະພີ່ນ້ອງ. ເອົາ ເຮົາແລ່ນຕໍ່ໄປອີກຈຸດໜຶ່ງຢູ່ພຸ້ນ ເຂດບ້ານອຸດົມຜົນ. ດຽວຂ້າພະເຈົ້າຈະພາທຸກທ່ານແລ່ນໄປສອດເສັ້ນທາງ ອີກເສັ້ນທາງບ້ານອຸດົມຜົນ ເສັ້ນທາງໃຫຍ່ຂອງບ້ານເພິ່ນຫັ້ນນະ ອີກເທື່ອໜຶ່ງ. ເພາະຈຸດນີ້ນີ້ເຮົາກໍຮູ້ແລ້ວ ຮູ້ແລ້ວວ່າເພິ່ນ ທາງດັ້ງເດີມຢູ່ກັບຄັນຄູຈຸດນີ້ ທາງດັ້ງເດີມຍັງບໍ່ມີການປ່ຽນສະພາບຫັ້ນນະ. ຍາມມື້ແລງເດີ ຈະສັງເກດເຫັນຈະມີໜຸ່ມສາວເພິ່ນມັກໝັ່ນມາດອກ ເພິ່ນຈະມານັ່ງ ລົມໂທລະສັບລົມຫຍັງຫຼິ້ນຢູ່ໃນຈຸດເຂດນ້ຳຕາຝັ່ງນະ ຈຸດລິມຂອງທີ່ເຮົາແລ່ນມາມື້ກີ້ນີ້ແຫຼະ ເພາະວ່າບັນຍາກາດມັນດີໆເດ້ຕອນແລງ ຊ່ວງໃດອາກາດຮ້ອນນີ້ມັນຈະເຢັນເດ້. ແລ່ນຊື່ມາໜ້ອຍໜຶ່ງ ແລ້ວກໍຈະມາເຈີຈຸດສາມແຍກແບບນີ້ແຫຼະພີ່ນ້ອງ ສາມແຍກຄືອັນງາມກະທຸນນີ້ແຫຼະ. ຄັນເຮົາໄປເບື້ອງຊ້າຍນີ້ກໍຈະໄປເຂດບ້ານທ່າສົມມໍ ແກ້ງໄຄເດ້. ຖ້າເຮົາໄປເບື້ອງຊ້າຍນີ້ກໍໄປເຂດບ້ານທ່າສົມມໍ ຫຼື ແກ້ງໄຄພຸ້ນແຫຼະ ກ່ຽວກັບໄປຫາເຂດນາທົ່ງຮາບວ່າຊັ້ນຕໍ່ໄປ. ເຮົາກໍຈະລ້ຽວຂວາ ລ້ຽວຂວາໄປທາງນີ້ນີ້ກໍຈະອອກໄປສອດຢູ່ກັບເສັ້ນທາງໃຫຍ່ຂອງເຂດບ້ານອຸດົມພົນ. ອອກບ້ານອຸດົມພົນແລ້ວກໍແລ່ນຊື່ໄປຫາເສັ້ນທາງສີ່ແຍກໄຟແດງໂນນສະອາດເລີຍກໍໄດ້. ຈຸດນີ້ນີ້ເປັນທາງລາດຢາງ ເຮົາຈະໃຫ້ເບິ່ງຕອນອອກໄປປາກທາງ ປາກຮ່ອມອີກທີໜຶ່ງ ປາກທາງ. ແລ່ນມາເລື້ອຍໆ ແລ້ວກໍຈະມາເຈີເສັ້ນທາງເບຕົງນີ້ແຫຼະ ສວຍງາມເລີຍແຫຼະ. ດຽວເຮົາຂໍຈອດຄິດນີ້ກ່ອນເດ້. ຖ້າວ່າເຮົາລ້ຽວຊ້າຍນີ້ກໍຈະໄປບ້ານລາດຄວາຍ ໂນນແຕ້ ນາສາລາ ດົງບັງພຸ້ນແຫຼະພີ່ນ້ອງ. ກ່ຽວກັບຄືນໄປທາງແວງຫຼັກ 19 ຖະໜົນ 13 ສາຍເໜືອໄດ້ຄືກັນ. ສຳລັບໄປທາງເສັ້ນນີ້ນະ ເຂດບ້ານອຸດົມພົນເນາະ. ຖ້າເຮົາລ້ຽວຂວາກໍຈະໄປພຸ້ນແຫຼະ ອອກໄປສີ່ແຍກໄຟແດງບ້ານໂນນສະອາດ. ກໍລ້ຽວຊ້າຍເຂົ້າໄປໃນວຽງ ກໍລ້ຽວຂວາກໍໄປທ່າງ່ອນ ສີ່ແຍກໄຟແດງໂນນສະອາດ ໄປທາງນີ້ນະ. ກໍຈະຢູ່ປະມານນີ້ແຫຼະພີ່ນ້ອງເອີຍ ຄລິບວິດີໂອຂອງຂ້າພະເຈົ້າມາພາທຸກທ່ານເບິ່ງເສັ້ນທາງ. ອີກອັນໜຶ່ງກໍ ໂອ້ ພີ່ນ້ອງເອີຍ ທາງລາວ ພາກໃຕ້ຂອງລາວເຮົາໜັກເນາະ. ເຮັດຈັ່ງໃດກໍຂໍໃຫ້ເພິ່ນຢູ່ລອດປອດໄພທຸກຄົນເດີ ໃຫ້ຜ່ານພົ້ນຈາກວິກິດນ້ຳຖ້ວມໄປໄວໆ. ໜັກໜ່ວງຫຼາຍ ຂໍເອົາໃຈຊ່ວຍເປັນກຳລັງໃຈໃຫ້ພີ່ນ້ອງລາວເຮົາ ພີ່ນ້ອງ ບໍ່ວ່າແຕ່ທາງລາວ ທາງພາກເໜືອ ພາກໃຕ້ ພາກເໜືອກໍຄືກັນ ຝັ່ງໄທກໍຄືກັນ ແຖວຈັງຫວັດນ່ານ ທາງພາກເໜືອກໍໜັກໜ່ວງ. ຂໍໃຫ້ເພິ່ນໂຊກດີປອດໄພທຸກຜູ້ທຸກຄົນ ທັງຄົນ ແລະ ສັດລ້ຽງ ງົວຄວາຍກໍຄືກັນ. ກໍພຽງສ່ຳນີ້ແຫຼະພີ່ນ້ອງ ເອົາໄວ້ພໍ້ກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຂອບໃຈເດີທີ່ເຂົ້າມາຮັບຊົມ.